ຜົ້ງສາລີ ຕັ້ງຢູ່ພາກເໜືອຂອງປະເທດລາວ, ເປັນແຂວງທີ່ອ້ອມຮອບດ້ວຍພູຜາ, ມີຊາຍແດນຕິດກັບປະເທດຈີນທາງທິດຕາເວັນຕົກ ແລະ ມີຊາຍແດນຕິດກັບປະເທດຫວຽດນາມທາງທິດຕາເວັນອອກ. ໂຄງການສ້າງຄວາມເຂັ້ມແຂງໃຫ້ແກ່ແມ່ຍິງຊົນເຜົ່າ ໃນການປັບໂຕເຂົ້າກັບການປ່ຽນແປງຂອງສະພາບດິນຟ້າອາກາດແບບຍືນຍົງ ຫຼື WECR ໄດ້ຈັດຕັ້ງປະຕິບັດກິດຈະກຳຢູ່ໃນ 20 ບ້ານ, ເຊິ່ງເປັນຊຸມຊົນທີ່ເປັນຊາວກະສິກອນ ແລະ ເປັນຊົນເຜົ່າຢູ່ເມືອງຂວາ, ເມືອງສຳພັນ ແລະ ເມືອງໃໝ່. ໂຄງການ WECR ມີເອກະລັກສະເພາະຕ່າງຈາກໂຄງການອື່ນ, ເນື່ອງຈາກການອອກແບບທີ່ມີຄວາມຍືດຫຍຸ່ນ. ໂຄງການນີ້ມີສາມຈຸດປະສົງຄື ການປັບຕົວຕາມທ້ອງຖິ່ນ, ຄວາມປອດໄພດ້ານສະບຽງອາຫານ ແລະ ໂພຊະນາການ ແລະ ການຕ້ານຄວາມຮຸນແຮງທາງເພດ. ກິດຈະກຳຈຳນວນໜຶ່ງແມ່ນໄດ້ອອກແບບໃນແຜນແມ່ບົດໂຄງການ ແລະ ອີກຈຳນວນໜຶ່ງແມ່ນປະຊາຊົນເປັນຜູ້ກຳນົດເອງ. ບັນດາກິດຈະກຳທີ່ໄດ້ຈັດຕັ້ງປະຕິບັດທີ່ຫຼັກໆ ກໍຄືມີກິດຈະກຳເລື່ອງນາຂັ້ນໄດ, ການຂະຫຍາຍເນື້ອທີ່ນາຂັ້ນໄດ, ກິດຈະກຳເລື່ອງການປູກກາເຟໃສ່ກ້ອງຮົ່ມໄມ້. ນອກຈາກນີ້ຍັງມີກິດຈະກຳສົ່ງເສີມການປູກພືດສວນຄົວ ລະດູແລ້ງ ລະດູຝົນ. ກໍຍັງມີບັນດາກິດຈະກຳທີ່ກ່ຽວຂ້ອງກັບເລື່ອງບົດບາດຍິງຊາຍ ແລ້ວກໍເລື່ອງການຕ້ານການນຳໃຊ້ຄວາມຮຸນແຮງຢູ່ໃນຂັ້ນຊຸມຊົນຫັ້ນ. ມີການປ່ຽນແປງຫຼາຍສິ່ງຫຼາຍຢ່າງໃນຊີວິດປະຈຳວັນຂອງເຂົາເຈົ້າເນາະ, ໂດຍສະເພາະແມ່ນເລື່ອງສິດເທົ່າທຽມເພດຊາຍ. ບົດບາດຍິງຊາຍ ແລະ ສິດສະເໝີພາບຍິງຊາຍນີ້ມີຄວາມສຳຄັນຫຼາຍຕໍ່ຊີວິດປະຈຳວັນຂອງພວກເຮົາ, ໂດຍສະເພາະແມ່ນຕໍ່ການດຳລົງຊີວິດ. ເພາະວ່າບົດບາດຍິງຊາຍນີ້ ຖ້າວ່າເຮົາເຮັດວຽກອັນໃດກໍຕ້ອງມີຄວາມເທົ່າທຽມເນາະ, ໂດຍສະເພາະແມ່ນສິດສະເໝີພາບຫັ້ນ. ບໍ່ວ່າຈະເຮັດວຽກງານອັນໃດກໍຢ່າ, ເຮົາຕ້ອງມີການແບ່ງເບົາພາລະຊ່ວຍກັນ. ພາຍຫຼັງທີ່ວ່າທາງໂຄງການມາສະໜັບສະໜູນກິດຈະກຳໂຕນີ້ ແລ້ວກໍໄດ້ຝຶກອົບຮົມໃຫ້ແລ້ວ ເຫັນວ່າມີທ່າດີຫຼາຍຂຶ້ນ ຢ່າງຍ້ອນບ່ອນວ່າ ອ້າຍນ້ອງຊາຍດຽວນີ້ເຮັດອັນໃດເຂົາເຈົ້າກໍມີສະຕິ ແລ້ວມີວຽກມີງານອັນໃດກໍແບ່ງເບົາພາລະຊ່ວຍກັນ ແລ້ວກໍເວົ້າດີເວົ້າມ່ວນກັບຄອບຄົວ ຖືວ່າບໍ່ໃຊ້ຄວາມຮຸນແຮງຄືໃນເມື່ອກ່ອນອີກເນາະເຈົ້າ. ກໍໄດ້ເຮັດກິດຈະກຳທີ່ກ່ຽວຂ້ອງກັບເລື່ອງການສົ່ງເສີມການຫຼຸດຜ່ອນແຮງງານຂອງແມ່ຍິງຕື່ມ, ຍົກຕົວຢ່າງ ກິດຈະກຳທີ່ປັບປຸງລະບົບນ້ຳລິນ ແລ້ວກໍຕໍ່ນ້ຳລິນໃຫ້ກັບແຕ່ລະຄົວເຮືອນຫັ້ນ. ປຶກສາຫາລືເຍາະ ເຖົ້າແກ່ນອໂຮມມາໃນບ້ານ ມາຈິມກຶນແລງ ໄດ້ລື່ນ ຄຣອອົມນີ້ເນາະ ກະອາການຈຳເປັນກະສະໜອງອັນ ກະອາອົມຢອງມາກສະດວກ ກາງແນ່ ເຣາະຫ້ອງນ້ຳ ເລື່ອງລົດພັກ ເພິ່ນມາແຕ່ງຄົວລ້ຽງເຊື່ອງລ້ຽງປັດ ກະອົມກະພຽງພໍມາກ ສະບາຍສະດວກ ກະປະຢັດດາແຣງເຕມາຈິມກຶນແລະກ່ອນແຍະ. ມີບົດບາດທີ່ຊັດເຈນ ແລະ ການປະສານງານຢ່າງໃກ້ຊິດ ແລະ ແໜ້ນແຟ້ນກັບບັນດາຄູ່ຮ່ວມງານຈາກພາກລັດ ແມ່ນມີຄວາມສຳຄັນຕໍ່ການຂະຫຍາຍການຮ່ວມມືໃນໂຄງການ WECR ຢູ່ແຂວງຜົ້ງສາລີ. ພະນັກງານຄູ່ຮ່ວມງານປະຈຳຫ້ອງການອົງການແຄຜົ້ງສາລີ ໄດ້ມີການປະສານງານ ແລະ ການຮ່ວມມືຢ່າງໃກ້ຊິດ ແລະ ໄດ້ມີໂອກາດສ້າງຄວາມຄິດ, ຄວາມສາມາດ ແລະ ສ້າງຄວາມສຳພັນທີ່ດີ. ມີແມ່ຍິງຫຼາຍຄົນໄດ້ຮັບກິດຈະກຳຈາກອົງການແຄ. ຂ້ອຍເປັນຜູ້ໜຶ່ງທີ່ໄດ້ຮັບກິດຈະກຳເຮືອນຮົ່ມ. ໂຄງການແຄໄດ້ຊ່ວຍເຫຼືອຝຶກອົບຮົມວິທີການປູກຜັກ ແລະ ເຮັດນຳຊີວະພາບ, ວິທີໃຊ້ຝຸ່ນ, ວິທີເຮັດເຮືອນຮົ່ມ ແລະ ອຸປະກອນເຮືອນຮົ່ມ ພ້ອມແນວພັນ. ໂຄງການແຄກີ ນໍ ໄກສະໜັບສະໜູນດີ ຖົງມືຈົກອຳບອດ, ຄຸລະອຳບອດ, ໝວກຈົກອຳບອດ ລະປັນແບບນະຫູດກັນໂຕ່ງ ແບບນະອັນນີ້ເດລະໂຕ່ງ ອັນສະອາດເດລະ ເອເຕັກ ມັນແພງແຍະ. ການລ້ຽງເຜິ້ງນີ້ ຄວາມທົນທານ ແລ້ວກະຕໍ່ການປ່ຽນແປງດິນຟ້າອາກາດເບືອນເລີະ. ເລື່ອງແນວໝາແນວເອືອກນີ້ ນໍຮັກຊອກເອງ ກໍຊອກແບບທຳມະຊາດ ເປັນຮັງສະອອງ ແລ້ວກໍຈະເປັນຮັງໝາກແໜ່ງ ແລ້ວກໍຮັງຄາເຟ ແລ້ວກໍຮັງຜັກ. ກິດຈະກຳນີ້ແມ່ນໄດ້ສະໜັບສະໜູນແມ່ຍິງຜູ້ທີ່ເປັນສະມາຊິກຂອງກຸ່ມທ້ອນເງິນ VSLA ໃຫ້ເຂົ້າເຖິງເຕັກນິກໃໝ່ໆ ແລະ ສະໜັບສະໜູນສົ່ງເສີມການຂາຍ ຫຼື ເຂົ້າເຖິງຕະຫຼາດ ເຊັ່ນ ຝຶກອົບຮົມການຕັດຫຍິບເສື້ອຜ້າໃຫ້ແກ່ສະມາຊິກ, ຝຶກອົບຮົມການແປຮູບແຂມເຮັດຟອຍກວດ, ຝຶກອົບຮົມການແປຮູບໄຄແຜ່ນ, ຝຶກອົບຮົມການເຮັດໂອນ້ຳກ້ຽງ, ສົ່ງເສີມຜະລິດຕະພັນນ້ຳເຜິ້ງ, ສົ່ງເສີມເຕັກນິກການປູກ ແລະ ການແປຮູບກາເຟ ແລະ ສົ່ງເສີມການປູກຜັກສວນຄົວ, ການລ້ຽງສັດນ້ອຍອື່ນໆ ເຊັ່ນ ການລ້ຽງໄກ່ ເພື່ອສ້າງລາຍຮັບເພີ່ມແກ່ຄົວເຮືອນໃນບ້ານເປົ້າໝາຍ. ໂອກະເລີຣະເຍືອມ ເຊິ່ງເບືອນກູລວມເລື່ອງອຸຕຸນິຍົມກີອຶ ຍຳເຍີະ ເດກະເມືອງຈິມເບຣາະ ແຕງກະເນກະຈິມເບຣາະປະຢັດຈິມກຶນກະແຕງຕ່າງເບືອນ. ການປ່ຽນແປງກະອາມາກ ຍືມາກແນວປະເລົາ ຍົງຈິມເບຣາະມະຈິມກຶນ ນໍເບືອນເດເນີງກ່ຽວກັບສະພາບອາກາດ ນໍກໍສາມາດແຕງປະຊຶມອັນກະຖືກຕາມສະພາບອາກາດ. ອອມມະຈິມກຶນມວຍກົນ ລະກຸມທອນກະມູລ ໂອກະເອົາກາດ ກາຍແວດ ຢາເອື້ອຍືມ ກາຍແວດກັນຊັລ ແວດໝາກແໜງ ແວດທຣາຍ ໂອກະເຕັກຕຣາຍໂຫຍ ກະເບືອນກຳໄລແຍະ ກະກາຍແຕງທຸລະກິດ ແວດເຄື່ອງຍ່ອຍ ເຕັກຈະຕະກຸງອີຄີ. ກີເດມະແຕງຣອເກີ ຢາກຣອເກີ ຕໍ່ຍອດຈັນກອນເດ ສືບຕໍ່ ຕໍ່ຍອດກະເຫຼືອເດ ປະເວີຍເກີເທິງຍິມບັງ. ນີ້ກະເປັນບ່ອນອັນເຂົາເຈົ້າຖິ້ມຂີ້ເຫຍື້ອເນາະ ລະກະຫຼັງຈາກໂຄງການນີ້ເຂົ້າ ເອົາກາເຟມາໃຫ້ປູກ ລະຈຸຂ້ອຍກະປູກກາເຟ ແນະນຳຊ່ວຍເຕັກນິກການປູກ ວິທີຫວ່ານ ວິທີເບຍ ປັບຕົວໃຫ້ມັນເຂົ້າກັບດິນຟ້າອາກາດ. ຫຼັງຈາກເລີ່ມເຂົ້າປູກກາເຟນີ້ ຜູ້ໃດກະຢາກຮັກສາປ່າ ທຳມະຊາດກະເລີ່ມມີຄວາມອຸດົມສົມບູນ ຂຽວສົດງົດງາມຂຶ້ນ ລະກະເວລາເຮົາຍ່າງຕາມທາງກະໄດ້ຍິນສຽງນົກ ສຽງໜູຮ້ອງ ໄປຕາມທຳມະຊາດກະດີຫຼາຍ ແຕ່ວ່າອະນາຄົດກະຈະພະຍາຍາມໃຫ້ຮັກສາໃຫ້ມັນດີກວ່າເກົ່ານີ້ອີກ ໃຫ້ມັນອຸດົມສົມບູນຂຶ້ນໄປເລື້ອຍໆ. ດຽວນີ້ໂຄງການເຂົ້າມາກໍດີອົກດີໃຈເນາະ ມີລາຍຮັບເນາະ ລ້ຽງເປັດລ້ຽງໄກ່ ບໍ່ມີອັນຈະກິນກໍອັນຂາຍໄກ່ກິນ ຊື້ແປ້ງນຸ່ງບໍ່ມີກໍຂາຍໄກ່ອັນນັ້ນຂາຍກິນ ຊື້ແປ້ງນຸ່ງກິນ ຊື້ເກືອກິນ ຊື້ເຜັດກິນ ແລ້ວກໍມື້ໜ້າກໍໂຄງການບໍ່ມີກໍອັນ ຊິສືບຕໍ່ລ້ຽງເປັດລ້ຽງໄກ່ ເລີ່ມແຕ່ລ້ຽງໄກ່ ລ້ຽງຫຼາຍໆ ກໍມີຄົນທາງນອກກໍມາຊື້ຢູ່ນີ້ ແລ້ວກໍອະນາຄົດກໍລ້ຽງຫຼາຍໆ ແລ້ວກໍຂາຍອອກ. ແຕ່ວ່າເຮັດນາຂັ້ນໃດນີ້ແມ່ນວ່າຫຼຸດຜ່ອນແຮງງານເນາະ ແຕ່ວ່າເຮົາໄດ້ລາຍຮັບຫຼາຍກວ່າທາງໄປນັ້ນໃຫ້ ເຮົາມີຢູ່ມີກິນ ແລ້ວກໍຫຼຸດຜ່ອນແຮງງານໂຕຄົກຂວາ ໃຫ້ມັນລາຍຮັບຄືສ້າງຂຶ້ນ ໃຫ້ມີຢູ່ມີກິນ ເຫຼືອນັ້ນເຮົາໄປຈຳໜ່າຍທ້ອງຕະຫຼາດ. ໂຄງການແຄມາຊ່ວຍເຫຼືອນາຂັ້ນໄດ ຄັນແນວພັນປູກ ອຸປະກອນ ວິທີການປູກ. ໃນອະນາຄົດນີ້ ອັນນາຂັ້ນໄດຂອງແຖວນີ້ ທັງໂຊລູກໂຊຫຼານແຖວນີ້ ສືບທອດກັນ ເພື່ອເຮັດນາຂັ້ນໄດ ໂຕອະນາຄົດຂອງແຖວນີ້ຫຼຸດຜ່ອນ ໃຫ້ມັນມີລາຍຮັບລາຍຈ່າຍ ແລ້ວກໍຫຼຸດຜ່ອນການແຮງງານ ຫຼຸດຜ່ອນໂຕການເຮັດໄຮ່ອັນນີ້ເນາະ ໂຕເຮັດນາຂັ້ນໄດອັນນີ້ສືບຕໍ່ອະນາຄົດໃຫ້ລູກຫຼານ. ໃນເມື່ອໂຄງການເຮົາເນາະ ເປັນຜູ້ໃຫ້ທຶນມາແລ້ວເນາະ ພະນັກງານພາກລັດເຮົາຈະເປັນຜູ້ມາແນະນຳເຕັກນິກວິຊາການເນາະ ຕົງນີ້ນະ ແລະ ເລື່ອງຄືວ່າຜູ້ຮັບຜົນປະໂຫຍດແມ່ນພໍ່ແມ່ປະຊາຊົນເຮົາ ແຕ່ວ່າເລື່ອງການຕະຫຼາດແມ່ນ ໜຶ່ງ ຈະແມ່ນຫ້ອງການການຄ້າເນາະ ຊອກຕະຫຼາດໃຫ້ເນາະ ແລ້ວກໍສອງ ແມ່ນການເວົ້າກັນວ່າໂອ້ລົມແມ່ນແນວລາວສ້າງຊາດເນາະ ຕົວນີ້ເນາະ ເພື່ອມາ ເວົ້າວ່າເລື່ອງການເວົ້າກັນວ່າເຂົາເຈົ້າປູກຈິດສຳນຶກເນາະ. ໜຶ່ງ ໃນໂຄງການນຳມາສົ່ງເສີມນາຂັ້ນໄດ ຖືວ່າອັນນີ້ເປັນແຜນຍຸດທະສາດຂອງເມືອງເນາະ ແລະ ອັນທີສອງກໍເປັນພືດຕົ້ນໄມ້ກິນໝາກ ຫຼືວ່າການລ້ຽງປາເນາະ ລ້ຽງໄກ່ ມັນກໍມີປະມານ 13 14 ກິດຈະກຳເນາະ. ເຖິງວ່າບໍ່ໄດ້ໄປຂາຍເປັນຕະຫຼາດໃຫຍ່ ແຕ່ວ່າເຂົາເຈົ້າກໍເກື້ອກູນຊີວິດຄອບຄົວໄດ້ ເຖິງວ່າເຂົາບໍ່ໄດ້ຈົກເງິນຕົວເອງເນາະ ໄປຊື້ກໍຖືວ່າແມ່ນລາຍຮັບຂອງຕົວເອງຫັ້ນນະເນາະ. ຜົນໄດ້ຮັບເນາະ ຈາກອັນໂຄງການແຄເຮົາມາຊຸກຍູ້ເນາະ ເຫັນວ່າອັນຜົນເດັ່ນເປັນຕົ້ນແມ່ນກິດຈະກຳນາຂັ້ນໄດ ລ້ຽງໄກ່ ແລ້ວກໍປູກຂ່າ. ໂຕນີ້ເຫັນວ່າເນາະ ອັນເຫັນພໍ່ແມ່ປະຊາຊົນນີ້ເວົ້າເລື່ອງມີການປ່ຽນແປງຈາກການຫຼຸດ ຖາງປ່າເຮັດໄຮ່ເນາະ ເຂົາເຈົ້າຫຼຸດຜ່ອນແຮງງານລົງ ແລ້ວເຂົາເຈົ້າມາເຮັດນາຂັ້ນໄດ ແລ້ວເຫັນວ່າອັນລາຍຮັບເຂົາເຈົ້າເພີ່ມຂຶ້ນຈາກຜົນຜະລິດຈາກອັນເຂົ້າເນາະ ແລ້ວເຫັນອັນກຸ້ມກິນພາຍໃນຄອບຄົວ ແລ້ວເຂົາເຈົ້າຍັງເອົາອັນໂຕທີ່ວ່າອັນເຂົ້າເນາະ ໄປຂາຍພາຍໃນທ້ອງຕະຫຼາດ ໂດຍມີທັງກຸ່ມຍິງ ແລະ ຊາຍເປ້ໄປຂາຍຢູ່ໃນທ້ອງຕະຫຼາດ. ເຈົ້າ ຂ້າພະເຈົ້າຈະຂໍຍົກຕົວຢ່າງຜົນສຳເລັດທີ່ມັນພົ້ນເດັ່ນເນາະ ຂອງໂຄງການເຮົາເນາະ ຄືກິດຈະກຳເລື່ອງການສົ່ງເສີມການເຮັດຍົວກວາດເນາະ ທີ່ວ່າມີຄອບຄົວຂອງນາງແສງ ທີ່ວ່າໄດ້ເຂົ້າຮ່ວມຝຶກອົບຮົມເລື່ອງການເຮັດຍົວກວາດ ແລ້ວກໍໄດ້ເອົາຄວາມຮູ້ເນາະ ໄປຈັດຕັ້ງປະຕິບັດ ຄືປັດຈຸບັນລາວກໍສາມາດຈັດຕັ້ງປະຕິບັດໄດ້ເອງເນາະ ແລະ ເຊິ່ງລາວກໍສາມາດສ້າງລາຍຮັບເນາະ ໃຫ້ແກ່ຄອບຄົວຂອງລາວເນາະ ແລ້ວກໍຫຼຸດຜ່ອນເລື່ອງລາຍຈ່າຍ. ນອກຈາກນັ້ນລາວກໍຍັງໄດ້ເວົ້າວ່າ ລາວກໍຍັງຈະໄດ້ສືບຕໍ່ຝຶກໃຫ້ກັບລູກລາວອີກໃນຕໍ່ໜ້າເຈົ້າ. ຜ່ານການຈັດຕັ້ງປະຕິບັດໂຄງການເປັນໄລຍະເວລາ 3 ປີ ຈົນມາຮອດປັດຈຸບັນນີ້ເນາະ ເຮົາໄດ້ຈັດຕັ້ງປະຕິບັດກິດຈະກຳຢູ່ 20 ບ້ານເປົ້າໝາຍຂອງໂຄງການ. ໃນນີ້ມີເມືອງໃໝ່, ເມືອງຂົວ ແລະ ເມືອງສຳພັນ. ມີຜູ້ໄດ້ຮັບຜົນປະໂຫຍດທັງໝົດ 6,734 ກວ່າຄົນເນາະ ປະມານນີ້. ພວກເຮົາຮູ້ສຶກພູມໃຈ ແລະ ດີໃຈຫຼາຍຕໍ່ຜົນການຈັດຕັ້ງປະຕິບັດໂຄງການນີ້ ເພາະພວກເຮົາໄດ້ເຫັນເຖິງການປ່ຽນແປງຊີວິດການເປັນຢູ່ຂອງປະຊາຊົນແມ່ຍິງຊົນເຜົ່າເຂດຫ່າງໄກສອກຫຼີກຫັ້ນ ປັດຈຸບັນນີ້ເຫັນວ່າດີຂຶ້ນກວ່າເກົ່າເຈົ້າ. ພວກເຮົາຮູ້ສຶກພູມໃຈຫຼາຍຕໍ່ກັບການຈັດຕັ້ງປະຕິບັດກິດຈະກຳຂອງໂຄງການນີ້ເຈົ້າ. ກິດຈະກຳນາຂັ້ນໄດ ເປັນກິດຈະກຳທີ່ຫາລິເລີ່ມ, ບາງຄອບຄົວກໍປະຕິບັດເຫັນຜົນແລ້ວ, ບາງຄອບຄົວກໍຫາກໍລິເລີ່ມປະຕິບັດ. ກິດຈະກຳນີ້ຄວນມີການຂະຫຍາຍຕໍ່ໜ້າ. ຂໍໃຫ້ຜູ້ໃຫ້ທຶນຊ່ວຍໃນກິດຈະກຳນີ້ຕື່ມ ຖ້າມີໃນໂອກາດໜ້າ. ກິດຈະກຳປູກກາເຟຫາກໍລິເລີ່ມ, ແຕ່ໂຄງການໄດ້ສົ່ງເສີມການປູກ ແລະ ໄດ້ສຶກສາຕະຫຼາດກາເຟແລ້ວ. ອີກ 2-3 ປີຕໍ່ໜ້າ, ຜົນຜະລິດກາເຟຈະເພີ່ມຂຶ້ນຫຼາຍ. ຈຳເປັນຕ້ອງໄດ້ຊ່ວຍພວກເຂົາເຈົ້າເຂົ້າເຖິງຕະຫຼາດຕື່ມ. ໂອກາດໜ້າ, ຂໍໃຫ້ຜູ້ໃຫ້ທຶນຊ່ວຍສະໜອງທຶນຕື່ມ ເພື່ອສົ່ງເສີມແມ່ຍິງໃຫ້ເຂົ້າເຖິງຕະຫຼາດຕື່ມອີກ.